ສະບາຍດີ FC ພົບກັນອີກແລ້ວກັບໜຸ່ມທ່າດິນແດງເຮົາ. ມື້ນີ້ໄດ້ອອກເຊບນຳເພິ່ນຢູ່ໄດ໋. ມື້ນີ້ວັນທີ 20 ເດືອນ 12 2025 ເນາະ. ໂອ້ ຂ້າມງື່ມແຕ່ເຊົ້າໄວໆພຸ້ນແລ້ວ ແຕ່ຕາເວັນກໍຂຶ້ນພຸ້ນລະ. ໄປຮັບໃຊ້ພີ່ນ້ອງທາງບ້ານໂພນງາມໜຶ່ງເດ້ ເປັນງານເນາະ ເປັນເຈົ້າງານບຸນກິນຈຽງສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ຂອງເຂົາເຈົ້າ. ເຈົ້າພາບເພິ່ນວ່າ ຂໍເຊົ່າເຄື່ອງແດ່ເດີ ຊິໄປຮ້ອງຄາຣາໂອເກະ ເພິ່ນວ່າ. ທີມງານເຮົາກໍຈັດໃຫ້ເລີຍແຫຼະ ໜຸ່ມທ່າດິນແດງເຮົາ ເຊົ່າເຄື່ອງກໍໄດ້ເນາະ ຫຼືຊິເອົາເຕັມຊຸດກໍໄດ້ 4x4 6x6 ເນາະ. ມີນັກຮ້ອງນັກເສບ ມືຄີບອດຄົບຊຸດ ນັກຮ້ອງເຜົ່າມົ້ງເຮົາກໍມີໄດ໋ ມືຄີບອດມົ້ງກໍມີ ນັກຮ້ອງຍິງ ນັກຮ້ອງຊາຍມີໝົດເນາະ. ຕ້ອງການແບບໃດພວກເຮົາກໍຈັດໃຫ້. ຢ່າລືມຕິດຕໍ່ມາເດີ ຜູ້ໃດສົນໃຈເນາະ. ມື້ນີ້ໄປຈັດທາງໂພນງາມໜຶ່ງເບິ່ງກ່ອນ ໄປຮອດເຮືອນເຈົ້າພາບເພິ່ນກໍໂທ້ໆ ຫຼັງບັກໃຫຍ່ໆ ເພິ່ນຈັດງານບໍ່ແມ່ນທຳມະດາໄດ໋. ມື້ນີ້ກໍເອົາ 4x4 ມາລົງກ່ອນ ຄາຣາໂອເກະເດ້ ທົດສອບເບິ່ງກັບຕັ້ງເຄື່ອງ ມາຮອດກໍຕັ້ງເຄື່ອງຢ່າງໄວ. 11 ໂມງນີ້ແຂກເພິ່ນຊິມາເດ້ ເພິ່ນວ່າເອົາແຕ່ 11 ໂມງເດີ ຈົນຮອດ 5 ໂມງແລງພຸ້ນລະ ເພິ່ນວ່າເດ້. ບໍ່ມີບັນຫາເນາະ ຈັດໄປ. ກໍເປັນງານໃຫຍ່ສົມຄວນໄດ໋ເນາະ ເປັນງານໃຫຍ່ສົມຄວນເນາະ ແຂກປະມານ 400-500 ຄົນພຸ້ນລະ ເບິ່ງເພິ່ນຈັດງານນີ້ກໍໄດ້. ຂ້າຄວາຍໂຕບັກໃຫຍ່ ຄວາຍໂຕ 20 ປາຍລ້ານວ່າຊັ້ນ. ປາໂທ້ ເຈົ້າພາບເພິ່ນກໍໃຈດີເຮັດ ເຈົ້າພາບເພິ່ນກໍໃຈດີຫຼາຍເນາະ ເຮັດຈຸເຮັດແຈ່ວມາໃຫ້ແຕ່ເຊົ້າ ປັ້ນເຂົ້າເຊົ້າກ່ອນເດີວ່າຊັ້ນ ສຳຊາທີມງານມາເນາະ. ນີ້ເຫັນບໍ່ ແຈ່ວເພຍຂົມໆ ຈຸພໍ ພໍດີຮອດງານ 11 ໂມງຕົງກັນ ແຂກກໍເລີ່ມມາເນາະ. ມີແຕ່ຜູ້ສາວງາມໆ ເກັບພາບບັນຍາກາດມາຝາກແຕ່ສາວງາມໆ. ໂອ້ ຕະຫຼອດແຕະແລກ ກຳລັງຫຼັ່ງໄຫຼເຂົ້າມາໃນງານ. ມີການສະດອກສະແດງສິລະປະ ຈັກໜ່ອຍຊິເກັບພາບມາໃຫ້ເບິ່ງເດີ. ໂອ້ ໄດ້ຈຽງເຮົາ.